ໂຕນີ້ແມ່ນແກ້ບັນຫາສຳລັບຄົນໜ້າແຫ້ງ ແຕ່ງໜ້າບໍ່ຄ່ອຍຕິດເດີ. ເປັນບັນຫາທີ່ໃຜໆກໍຍາກທີ່ຈະແກ້ເນາະ. ບອກເລີຍວ່າບາງຄົນໃຊ້ແປ້ງ ຫຼືວ່າໃຊ້ຄຣີມໂຕໃດໄປກໍຍັງບໍ່ເຫັນຜົນ. ໂຕນີ້ຕອບໂຈດມາກໆເລີຍ. ໂຕນີ້ໃຊ້ໄປແລ້ວມັນຈະເຮັດໃຫ້ໜ້າເຮົານີ້ເງົາ ແລ້ວກໍໃຫ້ຄວາມຊຸ່ມຊື່ນກັບຜິວໜ້າໄດ້ຢ່າງດີ. ພ້ອມທັງກັນນ້ຳກັນເຫື່ອໄປໃນໂຕເດີທຸກຄົນ. ຈະເປັນຄຸຊຊັນເນາະ ແບຣນ KO. ໂຕນີ້ຈະຂາຍດີແລ້ວກໍປັງແຮງເນາະໃນຕໍ່ໆ. ເຊິ່ງລູກຄ້າຝັ່ງໄທນີ້ບອກເລີຍວ່າຕິດງອມແງມ ເພາະວ່າເຂົາເຈົ້າໃຊ້ແລ້ວເຂົາເຈົ້າປະທັບໃຈນັ້ນເອງ. ຄົນທີ່ວ່າຜິວໜ້າແຫ້ງ ຢາກຈະໃຫ້ເອົາໄປໃຊ້ເລີຍ. ແຕ່ງໜ້ານີ້ຈະເຮັດໃຫ້ເຄື່ອງສຳອາງກໍຕິດທົນເນາະ. ໃຊ້ແທນຮອງພື້ນໄດ້ເລີຍ ຈະເປັນຄຸຊຊັນເດີ. ບາງຄົນກໍອາດຈະສົງໄສວ່າຄຸຊຊັນກັບຮອງພື້ນມັນແຕກຕ່າງກັນຈັ່ງໃດ. ຄຸຊຊັນນີ້ມັນຈະເໝາະສຳລັບຄົນທີ່ແບບວ່າບໍ່ມັກໜ້າແບບວ່າໜັກເກີນໄປນັ້ນເອງ, ບໍ່ມັກໜາເກີນໄປ ແມ່ນຄຸຊຊັນ. ສ່ວນການປົກປິດເນາະ ກໍຢ່າງທີ່ທຸກຄົນເຫັນໃນພາບເລີຍ ຈະປົກປິດໄດ້ໃນລະດັບໜຶ່ງເນາະທຸກຄົນເນາະ. ແຕ່ມັນກໍຂຶ້ນຢູ່ກັບສະພາບຜິວຂອງແຕ່ລະຄົນເດີ, ກໍລອງເປີດໃຈເອົາໄປໃຊ້ເບິ່ງເນາະ. ສຳລັບໂຕນີ້ນີ້ເລີຍ ຊົມໆມາລ້າງໃຫ້ເບິ່ງ ກໍຈະກັນນ້ຳກັນເຫື່ອໄດ້ປະມານນີ້ເລີຍທຸກຄົນ. ແລະອີກດ້ານໜຶ່ງນັ້ນຄືຊົມໆບໍ່ໄດ້ລົງເລີຍເດີ, ອັນນັ້ນຄືຜິວແທ້ຂອງຊົມໆເລີຍເນາະ, ເພາະວ່າຊົມໆລ້າງໜ້າອາບນ້ຳມາ ແລ້ວກໍມາລອງຖ່າຍໃຫ້ທຸກຄົນເບິ່ງເລີຍເນາະ, ໂດຍທີ່ຊົມໆບໍ່ໄດ້ລົງອັນຄຣີມອີ່ຫຍັງໃດ, ຊົມໆລົງຮອງພື້ນເລີຍນີ້ກັບໜ້າສົດເນາະ. ອັນນີ້ຄືຮອງພື້ນລ້ວນໆ ກັນນ້ຳກັນເຫື່ອໄດ້ເປັນຢ່າງດີ. ແຕ່ງໜ້າ